ເອົາ ກຽມຈັດສົ່ງອະນຸສິດເນາະ ກຽມຝາກໃຫ້ລູກຄ້າຊຸດ 2x2 ເນາະ ງົບ 26 ລ້ານ 8 ແສນເນາະ ຈະໄດ້ຕາມນີ້ເລີຍເນາະ ຊຸດເຄື່ອງປຸງ ສຽງດີໆແບບນີ້ເລີຍເນາະ. ເອົາ ມືກ້ອງເຂົ້າມາ ມາເບິ່ງການຕໍ່ເນາະ ການໃຊ້ງານລະແມ່ນ ເບດກໍຈະເປັນສີແດງຈັ່ງຊີ້ເລີຍເນາະ. ອັນນີ້ລະເວລາຖອດກໍຖອດແຕ່ຕູ້ເນາະ ອັນນີ້ຫຼັງແອມບໍ່ຕ້ອງຖອດເລີຍເນາະ. ເບດຈະເປັນສີແດງ ກາງຈະເປັນສີຂຽວເນາະ. ນີ້ມາເຂົ້າຕູ້ແບບນີ້ເລີຍ ເຂົ້າຫຼັງຕູ້ກໍແບບນີ້ເລີຍເນາະ. ເຂົ້າຫຼັງຕູ້ ຕົວນີ້ກໍເປັນສຽງກາງເນາະ ຄົນລະເສັ້ນເລີຍ ເປັນແອມ ໄດ້ເປັນແອມສີ່ແຊນແນວເນາະ ເບດກັບແບບນີ້ເລີຍ. ເອົາມາເບິ່ງເນາະ ມາເບິ່ງການໃຊ້ງານ. ການໃຊ້ງານແມ່ນເວລາເປີດເນາະ ເວລາເປີດອັນດັບແລກແລ້ວມັນເປີດຈາກຕົວນີ້ເນາະ ເປີດຈາກຕົວນີ້ ເປີດຈາກຕົວນີ້ແລ້ວກໍຈັ່ງມາເປີດແອມເນາະ ເປີດແອມແລ້ວກໍຈັ່ງເລັ່ງຈຳໄປເລີຍ. ເວລາມອດກໍມອດຜ່ອນແອມຈຳໄປເລີຍ ແລ້ວກໍຈັ່ງມອດ ແລ້ວກໍຈັ່ງມາມອດມິກເຊີເນາະ. ເວລາມອດ ເວລາເປີດແລ້ວແມ່ນເປີດຈາກມິກເຊີຂຶ້ນມາ ລົງມາຫາແອມເນາະ. ແລ້ວຕົວນີ້ເຮົາກໍຈະປັບຈູນໄປຮຽບຮ້ອຍນະ ມີແຕ່ການໃຊ້ງານກໍໃຊ້ເລີຍເນາະ. ມາຟັງສຽງໄມເບິ່ງເນາະ. ສອບ ທົດສອບ ແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ທົດສອບ ທົດລອງ ທົດສອບ. ເຮເຮ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ທົດສອບ ທົດລອງ ທົດສອບ ໜຶ່ງ ສອງ ສາມ ສີ່ ເອົາເປັນການຣີວິວຊຸດ 2x2 ນະ ພ້ອມອອກງານ ທົດສອບ ທົດລອງ ເບດ 18 ຊຸດລະຫຳກາງ 15 PS ເນາະ. ທົດສອບ ໜຶ່ງ ສອງ ສາມ ສີ່ ທົດສອບ ເຊັກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ທົດສອບ ເອົາປະມານນີ້. ສ່ວນແອມກໍຈະໄດ້ເປັນແອມ 4100 ເນາະ ຕົວນີ້ວັດແມ່ນ ຂັບຊະແນວ 1200 ວັດ ໄດ້ຊະແນວລະດອກເນາະ ຖືວ່າຂັບກາງໄດ້ແປດດອກຕົວນີ້ ຂັບຊຸດນີ້ຖືວ່າ 2x2 ໄດ້ເນາະ ຊະແນວລະດອກ. ແລ້ວໃນອະນາຄົດລູກຄ້າຈະໄປຂັບກາງແປດດອກເນາະ ແລ້ວກໍເສີມແອມຂັບເບດອີກ ເປັນຊຸດ 6x6 ແລ້ວກໍມີມໍນິເຕີເນາະ ຕົວນີ້ຈະພໍເລີຍ. ອັນນີ້ລູກຄ້າເລືອກເອົາຊຸດງົບປະມານນີ້ ແລ້ວກໍເອົາແອມສີ່ຊະແນວເນາະ ກໍຈະໄດ້ປະມານນີ້. ສ່ວນຕົວນີ້ກໍຈະເປັນ EQ ນະ ປັບແຕ່ງສຽງເຮົາປັບໃຫ້ຮຽບຮ້ອຍນະ. ຕົວນີ້ກໍເປັນຄອດ ແລ້ວກໍໄມ ໄມເປັນ Shure CD ຫົກເສົານະ ແລ້ວກໍປລັກໄຟ ປລັກໄຟ ແລ້ວກໍມິກເຊີລຸ້ນດີເລີຍ ລຸ້ນສຽງເອຟເຟັກມ່ວນນະ. ຕູ້ເບສກໍຈະເປັນ Shure ຮາມ ໃສ່ດອກອັນ 1200 ວັດເນາະ ບໍ່ຕ້ອງນຳມາ ດອກ 1200 ວັດເນາະ. ດອກເບສ Shure ຮາມເນາະ 18 ນິ້ວ. ສ່ວນສຽງກາງກໍຈະເປັນກາງ 15 PS ເນາະ 1000 ວັດ ຕົວນີ້ລວມໆແລ້ວແມ່ນ 4000 ປາຍວັດເນາະ ໃສ່ກັບແອມຕົວນີ້ຖືວ່າເໝາະເລີຍ. ແມ່ນໃຜສົນໃຈກໍສາມາດຖາມໄດ້ເນາະ ທາງເບີ WhatsApp 7652298 ເນາະ. ກຽມຈັດສົ່ງໃຫ້ເນາະ. ລົດມາຮັບແລ້ວ ຂົນສົ່ງດ່ວນອະນຸສິດ. ຈັດສົ່ງແທ້ສົ່ງຈິງເນາະ. ຂຽນຝາກໃຫ້ ຂອງແກມ ລໍຮັບໄດ້ເລີຍ 2.2. ເອົາ ຈັດສົ່ງໃຫ້ເນາະ ຕັ້ງກຽງລໍຖ້າຮັບໄດ້ເລີຍນະ 12.2 ເນາະ. ເຕັມຄັນລົດນະ ມີຫຼາຍຄົນມາຝາກເນາະ. ສ່ວນຂອງລູກຄ້ານີ້ແມ່ນຕູ້ເບສ ຕູ້ເບສຕູ້ກາງໃສ່ໃນນັ້ນເນາະ. ໂອເຄເນາະ ປະມານນີ້ ຈັດສົ່ງໃຫ້ຮຽບຮ້ອຍ ສາຂາອະນຸສິດເນາະ. ເຮັດປານນີ້ແລ້ວບໍ່ເຊື່ອກໍງຶດເດ້ ຕ່າງແຂວງກໍໄດ້ ໃສ່ເບິ່ງປານນີ້.